ສະບາຍດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ພົບພໍ້ກັບຊ່ອງລອນທຣິບເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ຄລິບນີ້ບ່າວລອນຈະພາພໍ່ແມ່ພີ່ນ້ອງໄປເລາະໄປເບິ່ງບ້ານນາຄຳເນາະ. ນີ້ ຕອນນີ້ຢູ່ໜ້າໂຮງຮຽນບ້ານນາຄຳນີ້ເນາະ. ນີ້ ບ້ານກໍຢູ່ແຖວທາງໃນນີ້ແຫຼະເນາະ. ບ້ານນີ້ຈະມີໂຮງງານຊີມັງ ນ້ອງເອີຍ ນີ້ ໂຮງງານໃຫຍ່ເນາະ ໂຮງງານຊີມັງມາຕັ້ງຖິ່ນຖານຢູ່ນີ້. ດຽວໄປເບິ່ງທາງໃນບ້ານນຳກັນພີ່ນ້ອງ. ໂອ້ ຕອນນີ້ອາກາດກຳລັງຮ້ອນໆ ພີ່ນ້ອງເອີຍ. ເປັນເວລາປະມານ 1 ໂມງເນາະ 1 ໂມງ. ນີ້ ຈັກໜ້ອຍກໍຮອດປີໃໝ່ແລ້ວນີ້. ລົດບັນທຸກກໍຫຼາຍພີ່ນ້ອງເອີຍ ເສັ້ນນີ້ກໍ ເພາະວ່າລົດທ່ຽວໄປເອົາປູນເນາະ. ນີ້ຮອດທາງແວ່ແລ້ວພີ່ນ້ອງເອີຍ. ນີ້ລ້ຽວເຂົ້ານີ້ເນາະ. ໂອ້ ລົມແຮງຂະໜາດ. ນີ້ພີ່ນ້ອງ ທາງເຂົ້ານີ້ ຄືໃນເມືອງເລີຍພີ່ນ້ອງເອີຍນີ້. ໂອ້ ມີຮ້ານເບຍບໍ່ນີ້? ຄັກຂະໜາດ. ຖ້າແບບຄົນມາເຮັດວຽກຫຼາຍໆເນາະ ໜ້າຈະເປັນແບບເປັນບ່ອນເຂົາເຈົ້າມາແວ່ກິນເຂົ້າກິນນ້ຳຢູ່ແຖວນີ້ແຫຼະນີ້. ອັນນີ້ເປັນທາງຄອນກຣີດຄັກອີ່ຫຼີພີ່ນ້ອງເອີຍນີ້ ເພາະວ່າຢູ່ໃກ້ໂຮງງານເນາະ ໂຮງງານເຂົາເຈົ້າໜ້າຈະເທໃຫ້ຟຣີນີ້. ຊື່ໄປນີ້ແມ່ນທາງເຂົ້າໂຮງງານປູນພີ່ນ້ອງເອີຍ. ໄປບໍ່ໄດ້ ຕ້ອງໄດ້ລ້ຽວລົງນີ້ເນາະ. ນີ້ ເຂົ້າໄປໃນນີ້ໂຮງງານປູນ ໂຮງງານຊີມັງ. ນີ້ ເຮົາຈະໄດ້ລ້ຽວມາພີ້ເນາະນີ້. ບ້ານນາຄຳມັນຢູ່ໃນນີ້. ອາກາດກໍຮ້ອນຫຼາຍແລ້ວເນາະ ຈັກຈັ່ນຮ້ອງເຕັມເລີຍພີ່ນ້ອງເອີຍ. ສ່ວນຫຼາຍເຂົາເຈົ້າໄປກ້ານເອົາ ໄປຕິດມັນບໍ່ຢາກໄດ້ແລ້ວດຽວນີ້ຫາ ມັນຢູ່ສູງພີ່ນ້ອງເອີຍ. ສ່ວນຫຼາຍມີແຕ່ກ້ານເອົາ. ເປັນບ້ານທີ່ຢູ່ໃກ້ແຄມຜາ ນີ້ ຜາອ້ອມເລີຍເນາະທາງນີ້. ໂອ້ ໝາກງິ້ວດົກຂະໜາດພີ່ນ້ອງນີ້. ແຖວນີ້ໜ້າຈະບໍ່ມີອັນນັ້ນເນາະ ໜ້າຈະບໍ່ມີນາແຊງແຖວນີ້ ເຂົາເຈົ້າໜ້າຈະບໍ່ໄດ້ເຮັດ. ໂອ້ ມີເຮືອນງາມຫຼາຍນະພີ່ນ້ອງເອີຍ. ນີ້ ຫຼັງທາງໜ້າມັນກໍງາມ. ໂອ້ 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 ເສັ້ນທາງໂຫດຂະໜາດ. ນີ້ ຮອດໃຈກາງບ້ານແລ້ວເນາະ. ນີ້ ໂອ້ ບັນຍາກາດສຸດຍອດເນາະ. ສັງເກດວ່າຫົນທາງເຂົາເຈົ້າເອົາຫີນຂາວມາຖົມເບິດເລີຍເນາະນີ້. ເບິ່ງຟືນນີ້ພີ່ນ້ອງ ຕັດມາໄວ້ດັງ. ເລາະທາງໃດເນາະບາດນີ້? ໜ້າຈະບໍ່ຊອດພີ່ນ້ອງເອີຍ. ດຽວໄປທາງນີ້ເນາະ. ຊອດບໍ່ທາງນີ້? ເຂົາເຈົ້າຢູ່ເຮືອນຫຼາຍຢູ່ ບ້ານນີ້. ເຮືອນທີ່ກັນພີ່ນ້ອງເອີຍ. ໂອ້ ວັດຢູ່ພີ້ເນາະ ວັດເນາະ. ນີ້ ສຸດບ້ານເນາະ ມາຮອດນີ້ກະສຸດແລ້ວ. ກັບເນາະ ດຽວເລາະໄປທາງພຸ້ນອີກ. ນີ້ ເຮືອນທີ່ກັນ. ນີ້ ມານີ້ກະຊອດບ່ອນເກົ່າເນາະ. ດຽວເຮົາຊິໄປທາງນີ້ກ່ອນ. ໄປພຽງເນາະ ເລາະມ່ວນເລີຍພີ່ນ້ອງເອີຍ. ພາພີ່ນ້ອງເລາະເບິ່ງເລາະຊົມບັນຍາກາດ ນີ້ ສຳລັບຜູ້ໃດທີ່ບໍ່ໄດ້ກັບບ້ານຕົວເອງດົນກະ ໜ້າຈະຄືກັນກັບບ້ານຕົວເອງກະມີເນາະນີ້. ບ້ານບ່າວຫຼອນກະແບບນີ້ແຫຼະພີ່ນ້ອງເອີຍ. ໂອ້ ນີ້ຂຶ້ນມາພີ້ ເປັນໂນນເນາະທາງນີ້. ກະຖືວ່າກວ້າງຢູ່ພີ່ນ້ອງເອີຍ ຫຼາຍຮ້ອຍຫຼັງຄາເຕີບ. ນີ້ ປຶບ ມາສຸດຢູ່ນີ້ ນີ້. ໂຄ້ງມາແບບນີ້ເນາະ. ອອກພີ້ບໍ່? ບໍ່ຮູ້ທາງໄປລະບາດນີ້. ທາງນີ້ບໍ່? ລອງໄປເບິ່ງກ່ອນພີ່ນ້ອງເອີຍ ຊິຊອດທາງອອກບໍ່ ຫຼືວ່າຊິເປັນທາງຕັນ. ນີ້ໂຮງງານມັນຢູ່ທາງໜ້ານີ້ເນາະ. ໂອ້ ທາງພຸ້ນກະເປັນທາງໄປໄຮ່ໄປສວນເຂົາເຈົ້າ. ໜ້າຈະຊອດທາງເກົ່າພີ່ນ້ອງເອີຍນີ້ ເລາະລຽບໂຮງງານເນາະ. ໂອ້ ດຽວໄປເບິ່ງເຂົາເຈົ້າແຈ້ງເຕືອນເນາະພີ່ນ້ອງ ເຂົາເຈົ້າຂຽນໄວ້ເຕືອນຊາວບ້ານ. ແມ່ນບໍ່ບ່ອນນີ້ ຫຼືວ່າກາຍແລ້ວ? ໂອ້ ໜ້າຈະກາຍແລ້ວພີ່ນ້ອງເອີຍ ປ້າຍທີ່ເຂົາເຈົ້າຂຽນໄວ້ ກາຍແລ້ວ ກາຍແລ້ວ. ຊອດມາບ່ອນເກົ່າພີ້ເນາະ. ກະຈະປະມານນີ້ພີ່ນ້ອງເອີຍ ບ້ານນາຄຳ ເມືອງມະຫາໄຊ ແຂວງຄຳມ່ວນ. ໂອ້ ມີຜູ້ສາວອີກ ຜູ້ສາວມາແຕ່ໃສເດ້ເນາະ. ມາຊອດບ່ອນນີ້ພີ່ນ້ອງເອີຍ ນີ້ ຊອດພີ້ ອອກບ່ອນເກົ່າ. ນີ້ເລາະແຄມທາງໃຫຍ່ກະຈະປະມານນີ້ພີ່ນ້ອງເອີຍ. ບ້ານກະຊິຍ້າຍອອກມາແຖວພີ້ອີກເນາະນີ້ ຍັງຍ້າຍອອກມາແຖວແຄມທາງນີ້. ນີ້ເຂົ້າໄປໃນນີ້ກໍຈະມີເຮືອນຄົນຫຼາຍຢູ່ ເປັນບ່ອນທີ່ໃກ້ກັບແຫຼ່ງທ່ອງທ່ຽວຂຸນນ້ຳຄຳດິບ ພີ່ນ້ອງເອີຍ. ນີ້ ທາງຂຶ້ນແຫຼ່ງທ່ອງທ່ຽວກໍຢູ່ນີ້ເນາະນີ້ ເຂົ້າໄປປະມານ 1 ກິໂລ ເປັນບ່ອນທ່ອງທ່ຽວ ເປັນບ່ອນຫຼິ້ນນ້ຳ ພີ່ນ້ອງເອີຍ. ຍາມຮ້ອນນີ້ມາຫຼິ້ນນ້ຳໄດ້ເລີຍ. ໂອ້ ລົດພ່ວງຫຼາຍນະນີ້. ທາງກະເພ. ເບິ່ງຂຸມນີ້ພີ່ນ້ອງນີ້ ອັນຕະລາຍ. ເອົາ ສຳລັບຄລິບນີ້ກະຂໍຈົບພຽງເທົ່ານີ້ເນາະ. ຖ້າມັກກະຢ່າລືມກົດໄລ ກົດຕິດຕາມບ່າວລອນ ເພື່ອບໍ່ພາດຄລິບໃໝ່ໆ. ພົບພໍ້ກັນໃໝ່ໃນຄລິບໜ້າ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ລາໄປກ່ອນ. ສະບາຍດີ.